ຮອບ 4 ປີ ແຕ່ປຸກເຮືອນຫຼັງນີ້ມາ ນ້ຳໄຫຼເຂົ້າເຮືອນ ນ້ຳຝົນ ທີ່ຍັງບໍ່ໄດ້ປຸກເຮືອນຫັ້ນ ຢູ່ ທໍ່ທັບກໍໄຫຼ ມັນຫຍັງກໍໄຫຼ ຟູຂຶ້ນ. ປີນີ້ຄົບຮອບ 4 ປີ ນ້ຳຝົນ ຝົນແຮງ ໄຫຼເຂົ້າມາໃນນີ້. ແຕ່ກີ້ນີ້ສູງເດ້ນີ້ ພື້ນເຮືອນນີ້ສູງ ນ້ຳຖ້ວມປີກາຍນີ້ ແລ້ວອຸ່ນຂຶ້ນມາ ດິນອຸ່ນຂຶ້ນມາ ແລ້ວກໍເປັນເຮືອນເຮົານີ້ສູງກວ່າດິນນີ້ປະມານສອງຂໍ້ມື. ຖ້ວມເບິດຫັ້ນ ນ້ຳຝົນເດ້ ຍັງເຫຼືອແຕ່ໂນນຄອກແບ້ຫັ້ນ ກັບຄອກເປັດຄອກໄກ່ຫັ້ນ. ແຕ່ວ່າກໍບໍ່ດົນດອກ ຝົນຕົກເຊົາປະມານຊົ່ວໂມງໜຶ່ງກໍແຫ້ງໄປລະ ຕາງລ້າງເຮືອນໄປນຳ. ເຄື່ອງກໍບໍ່ໄດ້ອອກຂາຍ ຝົນຕົກແຮງປະມານ 2 ຊົ່ວໂມງ. ຍັງຂາຍໄວ້ໃນພີ້. ປະຕູນີ້ກໍທາສີໃໝ່. ເອົາຫ້ວຍລະ ເອົາຫ້ວຍລະ. ຂາຍເຄື່ອງນຳ ລ້ຽງເປັດລ້ຽງໄກ່. ຕື່ນເຊົ້າມາກະນີ້ລະ ເກືອເປັດເກືອໄກ່. ລ້ຽງແບ້ ລ້ຽງ ຝົນຕົກນ້ຳຂັງຢູ່ ສອງສາມມື້ແຫ້ງ. ເຫັນລະ ຂາຍເຄື່ອງແດ່ ເຮັດຮົ້ວເຮັດສວນໄປນຳ ລ້ຽງເປັດລ້ຽງໄກ່ ລ້ຽງໄວ້ແກ້ໄຂຄອບຄົວ ຍາມຈຸຈົນມາກະຂາຍ ຂາຍເປັນອາຫານຂອງຄົນຫັ້ນລະ. ເອົານ້ຳມັນໄດ້ລູກ ໄປໃສ່ເຮືອໄດ້ ໃສ່ເບິດຫັ້ນລະ. ຈັກໜ້ອຍພໍ່ຊິລົງໄປຍູ້ເຮືອຊ່ອຍເບິ່ງ ຫາກໍ 7 ໂມງຍັງ. ກໍຝົນບໍ່ຕົກ. ໃຜຊິຍູ້ເຮືອລົງຊ່ອຍລູກຊັ້ນນະ ບັດນີ້ນະ. ເບິ່ງມັນເຄື່ອງເປື້ອນຫັ້ນນະ ຂີ້ຕົມຂີ້ ມ້ຽນຫົວເຮືອດີໆ ເຄື່ອງຫັ້ນນະ. ອາຫານເປັດໄກ່ ເອົາຜັກຫົ່ມ ເອົາບອນ ເອົາຫຍັງຕົ້ມໃສ່ເຂົ້າ ເອົາອັນທີ່ວ່າຊື້ມາ ອັນເຂົາເຈົ້າສີມາແລ້ວມັນເປັນປົນເຂົ້າຈ້າວເຂົ້າຫຍັງ ຊື້ລາຄາຖືກມາແລ້ວກະຕົ້ມໃຫ້ເປັດໃຫ້ໄກ່ກິນ ແບບຄືເຮົາລ້ຽງໝູແຕ່ກີ້ຫັ້ນລະ. ເດັກນ້ອຍກຳລັງໄປໂຮງຮຽນ ພຸ້ນນະ ບັກກຸນຢູ່ພຸ້ນນະ ຊານຳເຮືອພຸ້ນ. ຢ້ານບໍ່ທັນ ຝົນຊິຕົກ ໃຫ້ມັນເອົາເຮືອໄປໄວ້ພຸ້ນ. ບໍ່ໄດ້ໄປ ຄຸມຮົ້ວສວນ ຂຶ້ນໄປແລ້ວກະ ເດັກນ້ອຍບໍ່ໄປໂຮງຮຽນວ່າຊັ້ນ. ພຸ້ນລະ ເອົາຈອດໄວ້ທ່ານັ້ນພຸ້ນລະ. ມືດຟ້າມືດຝົນມາ ມື້ເຊົ້າມື້ໃດກໍໄດ້. ໃສ່ເບິດເດີ ນ້ຳມັນເດີກຸນເດີ. ນ້ຳບຶດລົງບຶດຂຶ້ນ ສອງມື້ຜ່ານມາຂຶ້ນ ມື້ນີ້ລົງລະ. ແຕ່ວ່າເຂົາເຈົ້າວ່າເຂື່ອນແຕກ ກໍບໍ່ຄືແຮງດອກ ມັນໃກ້ຊິເບິດຝົນລະ. ຫໍ່ເຂົ້າສະຫຼາກເດ້ ຊິອອກພັນສາລະ. ກີ້ລົງໄປຮອດພຸ້ນ ດຽວຂຶ້ນມາອີກ ມື້ນີ້ກໍເລີ່ມລົງອີກ. ໄດ້ໃຫ້ເພິ່ນໄປເອງ ໄປໂຮງຮຽນຫັ້ນນະ ຂັບເຮືອໄປເອງ ໃຫຍ່ລະເດ້ ສອນໄວ້ແຕ່ພີ້ລະ. ເຮົາຢູ່ນຳນ້ຳ ຕ້ອງ ມາກໍມາສົ່ງຄົນໄປໂຮງຮຽນ ເຫັນລະ. ສອນໃຫ້ກຸ້ມຕົນເອງໄວ້ ເກີດມາກໍບໍ່ມີໃຜທີ່ນັ້ນດອກ ເປັນມາແຕ່ຢູ່ໃນທ້ອງດອກ. ຮົ້ວສວນເຂົາເຈົ້າກໍລ້ອມມາ ກໍນ້ຳຂຶ້ນຫວ່າງໜຶ່ງນີ້ ມີທາງຂຶ້ນໄປ ໝ່ອງນັ້ນເຂົາເຈົ້າປຸກໃໝ່ ຊິເຮັດຮ້ານອາຫານ ຫຼັງເຮືອນເຮົາມານີ້ແຫຼະນີ້ ພຸ້ນໄຖຂີ້ໄຄ ກໍຊິເຮັດຮ້ານອາຫານ ຂາຍອາຫານຕາມສັ່ງ ຫຼັງນີ້ເຮັດໃໝ່ນີ້. ລົງໄປຍູ້ເຮືອຊ່ອຍໂຊກຸນໄປໂຮງຮຽນ ແລ້ວກໍລົງມາສວນ ຈັກຕັດບໍ່ໄດ້ ຂ້າງແລ້ວແກະ ແກະໄປ ຢູ່ໃນຂີ້ດິນ ສັ້ນ ສັ້ນ ອັນນີ້ເຮົາຊາວໃໝ່ເດ້. ນ້ຳຖ້ວມແລ້ວກໍຂີ້ດິນມາປົກ ຈັກຕັດກໍບໍ່ໄດ້ ໄດ້ຜ່າ ເສຍໄປເທື່ອເລັກເທື່ອນ້ອຍ ອື່ນກໍແລ້ວໄປເບິດລະເດ້ ເສຍໄປ ຢູ່ໄປນຳ. ໂອ້ ສຽງຝົນມາລະ ໃຜແຕ່ເອົາເສື້ອຝົນມາ. ມັນເປັນຊັ້ນ ເປັນຊັ້ນເດ້. ຢູ່ພື້ນຂີ້ດິນ ຈັກຕັດກໍຈັກຕັດບໍ່ໄດ້ ໄດ້ເອົາຜ້າຊັບ ຊັບ ຊັບ ຊັບ. ສ່ວນແຖບນັ້ນແລ້ວເບິດລະ ແປນຈັ່ງປາງ ປູກເຄື່ອງປູກຂອງເຕັມລະ. ບັດນີ້ຮື້ທາງນີ້ໄປພຸ້ນລະ ຈົນຊິຮອດສວນລຸ່ມພຸ້ນລະ. ປີນີ້ນະ ເຮັດໃຫ້ມັນກຸ້ມກິນເລີຍ. ມັນກໍລ້ອມລົງໄປ ໄປພຸ້ນລະ ຈົນຊິຮອດ ແຮງມີ ລ້ອມໄປນຳ ຊັບຊາວໄປນຳ. ກາຍເທືອດເກົ່າມາເກືອບເຄິ່ງລະ ແຕ່ວ່າສວນເຮົານີ້ຍັງບໍ່ໄດ້ໜຶ່ງສ່ວນສາມເທື່ອດອກ. ນີ້ປູກເຕັມໃສ່ເບິດແລ້ວນີ້ ອຶ ບັກນ້ຳ ບັກບວບ. ປູກຈັ່ງຊີ້ແລ້ວກໍມີແຕ່ຕັດຫຍຸກຕັດຫຍ້າມັນຂຶ້ນມາ ຊຸດນີ້ແລ້ວກໍບໍ່ໄດ້ຕັດແລ້ວ ຫຍ້າກໍໄດ້. ເຄືອມັນກໍເລີ່ມໄປແລ້ວກໍເຮົາບໍ່ໄດ້ໃສ່ຄ້າງເດ້. ໂອ້ ສຽງຝົນ ທາງໄທພຸ້ນ. ສາດ ສາດ ສາດມາແລ້ວ. ນີ້ກໍລົງໄປພຸ້ນ. ນ້ຳນີ້ນ້ຳຝົນເດ້ນີ້ ນ້ຳຝົນມັນອັ່ງ ບໍ່ແມ່ນນ້ຳຂອງ.